ຫຼັງຈາກນັ້ນຈຶ່ງໄປສັງເກດເບິ່ງວ່າ ມີຕົວເລກໃດສາມາດຄັດຈ້ອນກັນໄດ້ບໍ່? ຄັດຈ້ອນແມ່ນໝາຍເຖິງມັນຢູ່ໃນບັ້ງສູດບັ້ງດຽວກັນບໍ່ເນາະ. ຍົກຕົວຢ່າງວ່າ 16 ແລະ 8 ຢູ່ໃນບັ້ງສູດບັ້ງດຽວກັນ ສາມາດຄັດລົງໄດ້ກໍຄືເນາະ 1 8 ຮອນລົງໄດ້ 1 16 ຮອນລົງຢູ່ໃນບັ້ງສູດບັ້ງ 8 ແມ່ນໄດ້ 2. ການຮອນແມ່ນເຮັດແນວນີ້ເນາະ 8 ຄູນ 1 ເທົ່າ 8 8 ຄູນ 2 ເທົ່າ 16 ແນ່. ສະນັ້ນເລກ 16 ຮອນລົງແມ່ນໄດ້ຢູ່ເລກ 2 ນີ້ ຂ້າ 16 ຖິ້ມ ຢູ່ໃນບັ້ງສູດບັ້ງດຽວກັນເນາະ. 8 ຮອນລົງແມ່ນໄດ້ 1 ນີ້ເນາະ ເລກ 8 ກໍຂ້າຖິ້ມ. ໄປຕໍ່ ຍັງມີຕົວເລກໃດທີ່ຢູ່ໃນບັ້ງສູດດຽວກັນອີກບໍ່? ຄັດລົງໄດ້ບໍ່? ໄດ້ເນາະ ມີເລກ 3 ກັບເລກ 9. ໄປສັງເກດບັ້ງສູດບັ້ງ 3 3 1 3 ຮອນລົງໄດ້ 1 3 3 9 ຮອນລົງໄດ້ຢູ່ 3 ເນາະ. ຫຼັງຈາກນັ້ນໄປສັງເກດ 7 ກັບ 1 ບໍ່ໄດ້ແລ້ວເນາະ ທັງສອງເປັນ 7 ແມ່ນຈຳນວນມູນ ມັນຈະຄັດຈ້ອນບໍ່ໄດ້ແລ້ວ. ຫຼັງຈາກນັ້ນກໍສາມາດຄູນຕໍ່ໄດ້ເລີຍເນາະ. 2 ຄູນ 1 ຄູນ 1 ກໍຈະໄດ້ຢູ່ 2 7 3 21 21 ຄູນ 1 ກໍຈະໄດ້ຢູ່ 21 ກໍເປັນ 2 ສ່ວນ 21 ບໍ່ສາມາດຄັດຈ້ອນໄດ້ແລ້ວເນາະ. ໄປຕໍ່ ຂໍ້ນີ້ບາດນີ້ນະເນາະ ຂໍ້ທີ 2 ເປັນເຄື່ອງໝາຍຫານທັງໝົດເລີຍ ຈະແກ້ງ່າຍແຮງ ເພາະວ່າເປັນເລກສ່ວນເນາະ. ຂຽນ 2 ສ່ວນ 9 ໄວ້ຄືເກົ່າ ເຮັດແນວນີ້ຊະເນາະ. ປີ້ນຂຶ້ນເນາະ ເອົາທາງລຸ່ມຂຶ້ນເທິງໝົດເປັນ 7 ທາງລຸ່ມຂຶ້ນເທິງເປັນ 6. ຕໍ່ໄປ ເອົາເລກເທິງລົງມາເປັນ 4 ເອົາເລກເທິງລົງມາເປັນ 5 ແນວນີ້ຊື່ໆ. ຖ້າເປັນເຄື່ອງໝາຍຫານເນາະ ປ່ຽນເປັນເຄື່ອງໝາຍຄູນ ແລ້ວປີ້ນຕົວເລກບ່ອນຢູ່ຂອງໂຕທາງຫຼັງ ໂຕທາງໜ້າຮັກສາໄວ້ຄືເກົ່າ. ຫຼັງຈາກນັ້ນຄັດຈ້ອນຄືເກົ່າເນາະ ມີຕົວໃດບໍ່ເນາະ ຄັດຈ້ອນໄດ້ນີ້ເນາະ. ໂອເຄ ມີ 2 ກັບ 4 ເບິ່ງບັ້ງສູດບັ້ງ 2 ເນາະ ຄັດລົງໄດ້ຢູ່ 1 4 ຄັດລົງໄດ້ຢູ່ 2 9 ກັບ 6 ເບິ່ງບັ້ງສູດບັ້ງ 3 6 ຄັດລົງໄດ້ຢູ່ 2 9 ຄັດລົງໄດ້ຢູ່ 3 7 ກັບ 5 ຄັດບໍ່ໄດ້ເນາະ. ໄປເບິ່ງວ່າຕົວໃດຄັດກັນໄດ້ອີກບໍ່ ຍັງມີເນາະ 2 ກັບ 2 ຄັດລົງໄດ້ຢູ່ 1 ໄດ້ຢູ່ 1 ແບບນີ້.